ການຈັດງານບຸນປະເພນີຊ່ວງເຮືອຈຸທາງ ນະຄອນໄກສອນພົມວິຫານ ທີ່ໄດ້ມີການຈັດງານບຸນປະເພນີອອກພັນສາຊ່ວງເຮືອປະຈຳປີ ພ.ສ. 2568 ຂຶ້ນຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 8 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ, ມີທ່ານນາງ ລິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ ທັງເປັນປະທານຈັດງານບຸນອອກພັນສາຊ່ວງເຮືອ ພ້ອມດ້ວຍຄະນະການນຳຂັ້ນແຂວງນະຄອນໄກສອນພົມວິຫານ, ທ່ານ ວໍລະຍານ ບຸນນະລາດ ຜູ້ວ່າລາຊະການແຂວງມຸກດາຫານ ພ້ອມດ້ວຍຄະນະຜູ້ແທນ, ນາຍົກເທດສະມົນຕີເມືອງມຸກດາຫານ, ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງ, ບັນດາທ່ານແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ຄຳຜຸຍ ສີບຸນເຮືອງ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ ທັງເປັນຮອງປະທານຈັດງານ ໄດ້ກ່າວລາຍງານການກະກຽມການຈັດງານໃນຄັ້ງນີ້ໂດຍຫຍໍ້ວ່າ ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ພໍຮອດເດືອນ 11 ເພັງຂອງທຸກໆປີ ຊາວພຸດ ເວົ້າສະເພາະຊາວນະຄອນໄກສອນພົມວິຫານ ກໍຄືຊາວແຂວງສະຫວັນນະເຂດ ໄດ້ພ້ອມພາກັນຈັດງານບຸນປະເພນີອອກພັນສາຊ່ວງເຮືອປະຈຳປີຂຶ້ນ ຢູ່ທີ່ທ່າວັດໃຫຍ່ໄຊຍະພູມ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ກໍຄືຂອງທ້ອງຖິ່ນ ຄືດັ່ງທີ່ເຄີຍປະຕິບັດກັນມາແຕ່ບູຮານະການ, ທັງເປັນການສົ່ງເສີມດ້ານການຄ້າ, ການບໍລິການ ແລະ ການທ່ອງທ່ຽວທາງດ້ານວັດທະນະທຳຂອງແຂວງ ໃຫ້ມີການຂະຫຍາຍຕົວຢ່າງກວ້າງຂວາງ, ທັງເປັນການກະຕຸ້ນເສດຖະກິດພາຍໃນແຂວງໃຫ້ມີການເຕີບໂຕຂຶ້ນ ແລະ ທັງເປັນການຮັດແໜ້ນຄວາມສາມັກຄີຂອງປວງຊົນລາວບັນດາເຜົ່າ, ແຂກບ້ານໃກ້ເຮືອນຄຽງທີ່ມີຊາຍແດນຕິດຈອດກັນ, ລວມທັງເປັນການແລກປ່ຽນຊື້ຂາຍສິນຄ້າ ແລະ ວັດທະນະທຳສອງຝັ່ງແມ່ນ້ຳຂອງ ໃຫ້ນັບມື້ແຕກດອກອອກຜົນ. ໃນງານຂອງພວກເຮົາໄດ້ມີການຈັດມີຫຼາຍກິດຈະກຳ, ຫຼາຍສີສັນທີ່ເບີກບານມ່ວນຊື່ນ, ສາມາດດຶງດູດເອົາຜູ້ຄົນມາທ່ອງທ່ຽວ ແລະ ຊົມງານໄດ້ຫຼາຍພໍສົມຄວນ, ໂດຍໄດ້ເລີ່ມຄົບງັນມາຕັ້ງແຕ່ວັນທີ 1 ຕຸລາ ຈົນມາຮອດມື້ນີ້ເປັນເວລາ 8 ວັນ, ເຊິ່ງໃນປີນີ້ມີບັນດາບໍລິສັດ, ຫ້າງຮ້ານ, ຫົວໜ່ວຍທຸລະກິດ ເຂົ້າມາວາງສະແດງ ແລະ ຈຳໜ່າຍສິນຄ້າທັງໝົດ 250 ກວ່າຮ້ານ ແລະ ພາຍໃນງານແຕ່ລະຄືນມີການຄົບງັນຢ່າງມ່ວນຊື່ນ, ມີວົງດົນຕີມາເສບຄົບງັນສ້າງຄວາມບັນເທີງ ໃຫ້ມີຄວາມເບີກບານມ່ວນຊື່ນແກ່ມວນຊົນ ຈົນເຖິງເວລາ 12 ໂມງ 30 ນາທີ ຈຶ່ງຍຸຕິການຄົບງັນ. ໃນງານບຸນອອກພັນສາຊ່ວງເຮືອປີນີ້, ນອກຈາກການວາງສະແດງສິນຄ້າ ແລະ ກິດຈະກຳມ່ວນຊື່ນແລ້ວ, ທາງຄະນະກຳມະການຂອງພວກເຮົາ ຍັງໄດ້ມີການຈັດໃຫ້ມີບັນດາກິດຈະກຳອື່ນໆ ເຊັ່ນ ວັນທີ 7 ຕຸລາ ໄດ້ມີການໃສ່ບາດພະສົງ 108 ອົງ ຕາມຮີດຄອງປະເພນີ ທີ່ວັດໃຫຍ່ໄຊຍະພູມ, ມີການແຂ່ງຂັນຊ່ວງເຮືອປະເພນີ ຮອບຄັດເລືອກໃນຮຸ່ນນ້ອຍ ປະເພດເຮືອກິລາ 12 ສີພາຍ 20 ລຳ ແລະ ໃນຄ່ຳຄືນຂອງວັນດຽວກັນ ກໍໄດ້ມີການໄຫຼເຮືອໄຟ ຈາກກຸ່ມບ້ານພັດທະນາທີ 2, ມີການໄຫຼກະທົງ ແລະ ໃນຕອນເຊົ້າຂອງວັນທີ 8 ຕຸລາ ແມ່ນໄດ້ມີພິທີເປີດງານບຸນຊ່ວງເຮືອປະຈຳປີ 2025 ຢ່າງເປັນທາງການ ທີ່ສາລາແຄມນ້ຳຂອງ. ເຊິ່ງໃນພິທີເປີດໃນຄັ້ງນີ້ ກໍໄດ້ມີຫຼາກຫຼາຍກິດຈະກຳທີ່ສະແດງໃຫ້ແຂກທີ່ມາເຂົ້າຮ່ວມງານໄດ້ຮັບຊົມ ເຊັ່ນ ການສະແດງສິລະປະຂະບວນຟ້ອນຈາກສາມໂຮງຮຽນ, ຂະບວນຟ້ອນປະເພນີຈາກກຸ່ມບ້ານພັດທະນາທີ 1 ຫາທີ 6. ນອກຈາກນັ້ນ, ຍັງຈະໄດ້ຮັບຊົມການເປີດໜ້ານ້ຳຂອງສີພາຍເຮືອປະເພນີຂອງກຸ່ມບ້ານພັດທະນາທີ 1, ທີ 2, ທີ 3 ແລະ ກຸ່ມບ້ານພັດທະນາທີ 6. ຕາມດ້ວຍການແຂ່ງຂັນເຮືອຮອບຕີຊ້າງນ້ຳນອງ ແລະ ຊົມການແຂ່ງຂັນເຮືອຊ່ວງປະເພດຕ່າງໆ, ໂດຍປີນີ້ໄດ້ຈັດຂຶ້ນໃຫ້ມີເຮືອສີ່ປະເພດ, ມີເຮືອເຂົ້າຮ່ວມການແຂ່ງຂັນລວມທັງໝົດ 46 ລຳ, ປະກອບມີເຮືອປະເພດໃຫຍ່ 55 ສີພາຍ, ເຮືອປະເພນີ ຫຼື ເຮືອເຈາະ ມີແປດລຳ, ເຮືອປະເພດໃຫຍ່ 55 ສີພາຍ, ເຮືອຕິດ ມີແປດລຳ, ເຮືອປະເພດກາງ 35 ສີພາຍ ມີແປດລຳ ແລະ ເຮືອປະເພດກິລາ 12 ສີພາຍ ມີ 20 ລຳ. ພິເສດໃນປີນີ້ ທາງຄະນະກຳມະການຂອງພວກເຮົາໄດ້ເພີ່ມລາງວັນເຮືອຊ່ວງແຕ່ລະປະເພດຂຶ້ນຈາກປີຜ່ານມາ, ເຊິ່ງເຫັນໄດ້ວ່າມີສີພາຍເຮືອປະເພດດັງທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມການແຂ່ງຂັນຈຳນວນຫຼາຍ. ວາລະຕໍ່ໄປ, ທ່ານນາງ ລິງທອງ ແສງຕາວັນ ກໍໄດ້ກ່າວໄຂງານບຸນປະເພນີອອກພັນສາຊ່ວງເຮືອປະຈຳປີ ພ.ສ. 2568 ຢ່າງເປັນທາງການ. ພ້ອມກັນນີ້ໃນພິທີຍັງໄດ້ມີການມອບຂອງທີ່ລະນຶກລະຫວ່າງສອງຝ່າຍລາວໄທນຳອີກ.